ງານສັບປະດາດິຈິຕອນລາວປະຈຳປີ 2025 ຖືວ່າໄດ້ເປີດຂຶ້ນຢ່າງເປັນທາງການແລ້ວ ຢູ່ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດງານສັບປະດາດິຈິຕອນລາວປະຈຳປີ 2025 ໃນວັນທີ 2 ຫາວັນທີ 6 ເມສາ 2025 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ໂດຍພາຍໃຕ້ຄຳຂວັນ ພັດທະນາພື້ນຖານໂຄງລ່າງດິຈິຕອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ເຂັ້ມແຂງ ແລະ ຍືນຍົງ. ໂດຍການເປັນກຽດເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີລັດຖະມົນຕີ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ເຈົ້າຄອງ, ຮອງເຈົ້າຄອງນະຄອນຫຼວງວຽງຈັນ ແລະ ບັນດາແຂກຖືກເຊີນເຂົ້າຮ່ວມ. ທ່ານບັນດິດສາດສະດາຈານ ບໍ່ວຽງຄຳ ວົງດາລາ ໄດ້ກ່າວເປີດງານສັບປະດາດິຈິຕອນປະຈຳປີ 2025 ວ່າ, ປັດຈຸບັນເຕັກໂນໂລຊີດິຈິຕອນໄດ້ຮັບການພັດທະນາດ້ວຍຈັງຫວະທີ່ກ້າວກະໂດດຢ່າງໄວວາ ແບບບໍ່ເຄີຍມີມາກ່ອນ ແລະ ໄດ້ກາຍເປັນກຳລັງຂັບເຄື່ອນການພັດທະນາເສດຖະກິດສັງຄົມຂອງມວນມະນຸດ ແລະ ເປັນປັດໄຈທີ່ສຳຄັນໃຫ້ຄົນເຮົາສາມາດເຊື່ອມຈອດກັນໂດຍບໍ່ມີພົມແດນ, ຕອບສະໜອງໄດ້ຄວາມວ່ອງໄວ, ຄວາມຖືກຕ້ອງ, ຊັດເຈນ ແລະ ທັນການ. ຍິ່ງໄປກວ່ານັ້ນ, ການພັດທະນາເຕັກໂນໂລຊີໃໝ່, ໂດຍສະເພາະເຕັກໂນໂລຊີປັນຍາປະດິດ ໄດ້ເປັນກະແສຟອງໃໝ່ຂອງການປະຕິວັດໃນຂະແໜງການ ແລະ ທຸກຂົງເຂດໃນທົ່ວໂລກ, ຊຶ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍບໍ່ອາດຈະຫຼີກລ່ຽງໄດ້. ດັ່ງນັ້ນ, ເພື່ອຫັນປ່ຽນການພັດທະນາປະເທດຊາດກ້າວໄປສູ່ຄຸນນະພາບໃໝ່, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຮັບການພັດທະນາໃນຫຼາຍດ້ານ, ຫຼາຍຂົງເຂດ. ເລີ່ມຈາກພາກລັດກໍໄດ້ຈັດຕັ້ງຜັນຂະຫຍາຍຫຼາຍແຜນງານ ແລະ ໂຄງການໃນການພັດທະນາເຕັກໂນໂລຊີສຳລັບການບໍລິຫານ ແລະ ການບໍລິການລັດ. ພາກເອກະສານກໍໄດ້ຫັນການບໍລິຫານຜ່ານອອນລາຍຫຼາຍຂຶ້ນ, ສ່ວນປະຊາຊົນກໍຮູ້ນຳໃຊ້ເຕັກໂນໂລຊີໃໝ່ເຂົ້າໃນຊີວິດປະຈຳວັນ ນັບມື້ນັບກວ້າງຂວາງ. ໃນຍຸກປັດຈຸບັນ, ການຫັນເປັນດິຈິຕອນບໍ່ແມ່ນທາງເລືອກ, ແຕ່ເປັນຄວາມຈຳເປັນພາວະວິໄສໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຊິ່ງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກຳນົດຍຸດທະສາດການຫັນເປັນດິຈິຕອນແຫ່ງຊາດ ໂດຍອີງໃສ່ສາມເສົາຄ້ຳຍຸດທະສາດຫຼັກຄື ລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ສຳລັບງານສັບປະດາດິຈິຕອນລາວປະຈຳປີ 2025 ຄັ້ງນີ້ຈະເປັນເວທີແລກປ່ຽນ ແລະ ເປີດໂອກາດໃຫ້ສັງຄົມລາວ, ໂດຍສະເພາະແມ່ນຜູ້ປະກອບການ, ນັກຮຽນ, ນັກສຶກສາ, ນັກວິຊາການດ້ານເຕັກໂນໂລຊີ, ໂທລະຄົມ ແລະ ຄວາມປອດໄພໄຊເບີ, ໄດ້ມາສະແດງທັດສະນະ, ຄຳຄິດຄຳເຫັນ ແລະ ວາງສະແດງແລກປ່ຽນຜະລິດຕະພັນ, ເປັນໂອກາດແລກປ່ຽນຄວາມຮູ້ປະສົບການໃນການພັດທະນາເຕັກໂນໂລຊີໃໝ່ຂອງຜູ້ເຂົ້າຮ່ວມໃນງານ ເພື່ອນຳໄປຜັນຂະຫຍາຍທຸລະກິດຂອງຕົນ. ນອກຈາກນີ້, ພາຍໃນງານຍັງມີຫຼາກຫຼາຍສີສັນ ແລະ ຫຼາກຫຼາຍກິດຈະກຳທີ່ສຳຄັນ ເປັນຕົ້ນ ຜູ້ເຂົ້າຮ່ວມໄດ້ຮັບຟັງຄຳປາໄສຂອງທ່ານນາຍົກລັດຖະມົນຕີ, ປະທານຄະນະກຳມະການລະດັບຊາດເພື່ອການຫັນເປັນດິຈິຕອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເປັນທິດຊີ້ນຳໃນການຫັນເປັນດິຈິຕອນຂອງປະເທດເຮົາ ໃຫ້ທົ່ວສັງຄົມນຳໄປຈັດຕັ້ງຜັນຂະຫຍາຍ. ມີເວທີສຳມະນາ ແລະ ຝຶກອົບຮົມ, ມີການສະແດງສິນຄ້າ ແລະ ນະວັດຕະກຳທາງດ້ານດິຈິຕອນ, ມີການແຂ່ງຂັນ ແລະ ກິດຈະກຳອື່ນໆອີກຫຼາກຫຼາຍ. ເຊິ່ງການຈັດງານຄັ້ງນີ້ໄດ້ຮັບການສະໜັບສະໜູນ ແລະ ອຸປະຖຳຈາກພາກສ່ວນຕ່າງໆ ເປັນຕົ້ນ ບັນດາກະຊວງ, ບໍລິສັດ ແລະ ບັນດາຜູ້ປະກອບການດ້ານໂທລະຄົມ ແລະ ດິຈິຕອນຈາກພາຍໃນ ແລະ ຕ່າງປະເທດ. ຈາກນັ້ນໃນພິທີ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍແຂກຖືກເຊີນ ໄດ້ພ້ອມກັນກົດປຸ່ມເປີດງານສັບປະດາດິຈິຕອນລາວປະຈຳປີ 2025 ຢ່າງເປັນທາງການ, ພ້ອມທັງເລາະຊົມບູດວາງສະແດງສິນຄ້າຂອງບັນດາບໍລິສັດຜູ້ປະກອບການທີ່ເຂົ້າຮ່ວມງານຄັ້ງນີ້.